ມື້ຂໍເນາະ ມື້ເຮັດຮີດເຮັດຄອງມີຫຍັງແດ່ ແລ້ວກະຄ່າຂັນຂອງຂັນຂໍເທົ່າໃດ? ອັນນີ້ສົມມຸດວ່າຂໍເນາະ ມີໝູສອງໂຕ ໝູສອງໂຕ ເຮັດທາງບ້ານເອື້ອຍບໍ່? ແມ່ນ ເຮັດທາງບ້ານເອື້ອຍເນາະ ເຮັດທາງບ້ານເອື້ອຍ ມີ ມີໝູສອງໂຕ ມີເຫຼົ້າໄຮ່ ເຫຼົ້າປອງ ໂດຍ ແລ້ວກໍມີເງິນ ໂດຍ ເງິນເທົ່າໃດເງິນ? ໂອ້ ບໍ່ໄດ້ຫຼາຍດອກເນາະ ເອົາກະວ່າເບິ່ງເນາະ ບໍ່ໄດ້ຫຼາຍດອກ 10 ລ້ານນີ້ແຫຼະ ອໍ 10 ລ້ານ ໂດຍ 10 ລ້ານ ໂດຍ ອັນນີ້ຄືເຂົ້າພ້ອມມື້ຂໍບໍ່? ແມ່ນ ມື້ຂໍບໍ່ນີ້ ອັນນີ້ວ່າມື້ຂໍບໍ່ນີ້ ເລື່ອງຄ່າດອງເດ້ສະບາຍ ເລື່ອງຄ່າດອງເຈົ້າເດ້ ຄ່າດອງມັນຕ່າງຫາກຕົວນັ້ນ ໂອ້ ຖ້າ ເທົ່າໃດສະບາຍ 10 ລ້ານ ໂອ້ຍ ຂໍຊື່ 10 ລ້ານ ໂອ້ ຂໍ ມີຄຳບໍ່ມີຫຍັງເດ້ເນາະ ບໍ່ມີຄຳບໍ່? ໄປບໍ່ມີຄຳບໍ່? ມື້ແຕ່ງນະມີ ເອົ້າ ໂອ້ ໜັກ ກຳລັງຊິດີໃຈບໍ່? ມື້ແຕ່ງນະມີ ກໍມີ ກໍໃຫ້ໄດ້ຫານຳກັນ ມີຈັ່ງໃດລະ ມີເນາະ ໂອ້ຍ ປວດແຂ້ງແທ້ນີ້ພີ່ນ້ອງເອີຍເນາະ ສຳລັບມື້ການໄຫວ້ການຂໍນີ້ຍັງເດີພີ່ນ້ອງເດີເນາະ ຍັງບໍ່ທັນໄດ້ຮູ້ສິນສອດຄ່າດອງຂອງທາງເອື້ອຍວຽງເດີເນາະ ອັນນີ້ກໍຍັງບໍ່ຮູ້ ບໍ່ສາມາດບົ່ງບອກໄດ້ເນາະ ຕ້ອງໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ ຊິເອົາໃຜມາຢູ່ນຳເນາະ ກະເຮົາຕ້ອງເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ເບິ່ງວ່າເຂົາຮັກລູກເຮົາແທ້ບໍ່ເນາະ ເຮົາຮັກເຮົາແລ້ວຕ້ອງຮັກລູກເຮົານຳເນາະ ເທົ່ານັ້ນແຫຼະພີ່ນ້ອງເອີຍເນາະ ກະບອກແບບນີ້ເນາະ ສ່ວນເລື່ອງອື່ນນະ ເອື້ອຍວຽງເປັນຄົນຕັດສິນໃຈເອງເນາະ ເພາະວ່າຄືທາງເອື້ອຍນີ້ໄດ້ເປັນຜູ້ໂອ້ລົມກັນເດ້ເນາະ ເປັນຜູ້ໂອ້ລົມກັນ ບໍ່ແມ່ນວ່າຄືທາງແຕ່ເຮົານີ້ກໍບໍ່ຈັກນຳເນາະ ວ່າຄຸຍກັນແນວໃດເນາະ ເຄີຍເຫັນກັນມາກະເຄີຍເຫັນກັນມາກ່ອນເນາະ ກະເບິ່ງໃຈກັນກະຖືວ່າຄືຊິຊາບກັນດີຫັ້ນແຫຼະເນາະ ມີແຕ່ວ່າຈັ່ງໃດຈັ່ງໃດກະເລື່ອງລາວໃນອະນາຄົດນະ ເຮົາບໍ່ຈັກ ເລື່ອງລາວໃນອະນາຄົດນະ ມີແຕ່ວ່າຕອນທີ່ເຮົາຮັກແພງເນາະກັນຢູ່ ກະເຮັດໃຫ້ມັນເຖິງເນາະ ເຮັດໃຫ້ມັນຖືກຕາມທີ່ວ່າຈຸດປະສົງ ຫຼືວ່າຕາມຫຼັກການມັນຫັ້ນແຫຼະເນາະ. ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ ພົບພໍ້ກັບບໍ່ຈິດ ຊ່ວງບັນຍາກາດຄ່ຳໆ ບໍ່ໄດ້ໄປວຽກໄປງານ ພີ່ນ້ອງເອີຍ ມື້ນີ້ນະ ຂົນເຂົ້າເບິດມື້ເບິດເວັນ ຂົນເຂົ້າໃສ່ກະສອບຫັ້ນນະພີ່ນ້ອງເນາະ ຂົນແຕ່ນາໄກພຸ້ນ ເອົາຂຶ້ນເລົ້າເນາະ ພໍດີບ່າວຄຳເພິ່ນນຳແດ່ ເພິ່ນມາຊ່ອຍເນາະ ບໍ່ຈິດກັບບ່າວຄຳຢຸດງານພີ່ນ້ອງເອີຍເນາະ ບ່າວຄຳເພິ່ນກໍເອົາລົດພຸ້ນແຫຼະ ທາງບ້ານເພິ່ນພຸ້ນແຫຼະ ມາແກ່ຊ່ອຍໄດ້ຜູ້ລະສອງຖ້ຽວ ເຂົ້າ 50 ປາຍສອບພີ່ນ້ອງເອີຍເນາະ. ຄັນວ່າມີແຕ່ບໍ່ຈິດນີ້ກໍ ໂອ້ ບໍ່ແລ້ວມື້ນີ້ເນາະ ພໍດີວ່າແກ່ເຂົ້າມາໄວ້ພີ່ນ້ອງເນາະ ແກ່ເຂົ້າມາໄວ້ ຂຶ້ນເລົ້າຮຽບຮ້ອຍແລ້ວນະ ຕອນນັ້ນ ມີແຕ່ມື້ອື່ນນີ້ແຫຼະຊິຢຸດອີກ ມື້ອື່ນກໍຢຸດອີກ ບໍ່ຈິດນະ ຢຸດແກ່ເຄື່ອງແກ່ຂອງແລ້ວພີ່ນ້ອງເນາະ ໝົດງາມເນາະ ໝົດງາມ ຍ້າຍຮັງຍ້າຍບ່ອນແລ້ວບາດນີ້ກໍໄດ້ ຍ້າຍລົງມາຢູ່ໜ້ານີ້ ກ່ຽວເຂົ້າງານບາດນີ້ກໍໄດ້ພີ່ນ້ອງເອີຍເນາະ. ນາຫຼາຍທົ່ງ ແຕ່ວ່າບໍ່ກວ້າງເນາະ ສອງທົ່ງຫັ້ນແຫຼະພີ່ນ້ອງເອີຍເນາະ ບໍ່ກວ້າງ ໄດ້ເຂົ້າດຳ 40-50 ເນາະ ຄັນເຮັດທົ່ງດຽວເປັນແຮ່ງຊິກະເຕັກແບບນີ້ຫັ້ນນະພີ່ນ້ອງເອີຍ. ເອົາ ກະຄືວ່າພີ່ນ້ອງເອີຍ ເປັນກຳລັງໃຈໃຫ້ແດ່ເດີເນາະ ມື້ອື່ນກໍຢຸດງານນີ້ກ່ອນ ມື້ອື່ນນີ້ກໍໄດ້ຍ້າຍມາຢູ່ອີກທົ່ງນີ້ກະສະບາຍດອກພີ່ນ້ອງເອີຍ ບາດນີ້ກໍໄດ້ເນາະ. ກະຄົບແດ່ເດີພີ່ນ້ອງເດີ ຢູ່ທາງຂ້າງຫຼັງ ເປັນເຄື່ອງນ້ຳປັ່ນຂອງສາມີນາເພິ່ນເນາະ. ກະມື້ນີ້ພີ່ນ້ອງເນາະ ບໍ່ໄດ້ອອກໄປເຮັດວຽກເຮັດງານ ກະ ເອົາ ຊິຂໍອະນຸຍາດເນາະ ພໍດີເດີນໄປເນາະ ເດີນໄປເຫັນຄລິບເນາະ ຂອງທາງເອື້ອຍວຽງເດີເນາະ ກັບທີ່ບ່າວແສນເນາະ ທີ່ບ່າວແສນນີ້ແຫຼະພີ່ນ້ອງເອີຍເນາະ ໄປເປັນຜູ້ຫຼັກຜູ້ໃຫຍ່ເນາະ ເປັນຜູ້ຫຼັກຜູ້ໃຫຍ່ແບບໃດພີ່ນ້ອງເອີຍ ກະມາຟັງເບິ່ງນຳກັນເນາະ ເພິ່ນຊິອະທິບາຍແບບໃດຫັ້ນນະພີ່ນ້ອງເອີຍ. ເພິ່ນບອກວ່າເນາະ ທາງເອື້ອຍວຽງນີ້ສະຫຼະໂສດແລ້ວເນາະ ແຕ່ວ່າເພິ່ນມີແຟນເນາະ ໄດ້ຜົວລຸ້ນນ້ອງ ທາງເອື້ອຍວຽງນີ້ 37 ຜູ້ເປັນຝ່າຍຊາຍນີ້ 20 ປີ ພີ່ນ້ອງເອີຍເນາະ ລຸ້ນນ້ອງໄດ໋ພີ່ນ້ອງເອີຍ. ເປັນຈັ່ງໃດເນາະ ນັດມື້ນັດວັນແລ້ວບໍ່ ຄືວ່າມາເປັນສັກຂີພະຍານ ເປັນຜູ້ຫຼັກຜູ້ໃຫຍ່ ໂຕນີ້ກໍໄດ້ ເບິ່ງ ຊິເຂົ້າໄປເບິ່ງກ່ອນເດີພີ່ນ້ອງເດີເນາະ ເບິ່ງມາຈັກເຄິ່ງໜຶ່ງນີ້ແຫຼະ ເບິ່ງ ປະມານນີ້ແຫຼະ ເບິ່ງ ເປັນໜຶ່ງເດີພີ່ນ້ອງເດີ. ນີ້ຄືໄດ້ຮູ້ແລ້ວວ່າຜູ້ໃດສ້າງຄອບສ້າງຄົວເນາະ ຄືທາງເອື້ອຍວຽງ ແຕ່ວ່າບ່າວວຽດຈະເອົາແບບມັນຈະຈໍ້ໄດ້ພີ່ນ້ອງເນາະ ອັນຜູ້ທີ່ສ້າງຄອບສ້າງຄົວນຳແຫຼະ ຄືແຍງໃຫ້ກ້ອງຂ້ອຍໄດ້ເຫັນຢູ່ບໍ່? ເຫັນເບິດ ໄດ້ບໍ່? ເນາະ ໃຫ້ຢູ່ເນາະ ຄືມາແຍງໃສ່ຢູ່ຕະຫຼອດ ພໍດີເລີຍເນາະ ເວົ້າຮອດໃສໄດ້ກີ້ນີ້ ເອົາ ເວົ້າກ່ອນ ເວົ້າກ່ອນເຈົ້ານະເນາະ ມົວ ພີ່ນ້ອງເອີຍ ຕ້ອງເຮັດແບບນີ້ເນາະ ຟັງສຽງເອົາກໍໄດ້ເນາະພີ່ນ້ອງ ສ້າງຄົວນຳຫັ້ນແລ້ວເນາະ ໄວ້ສ້າງຄອບສ້າງຄົວແຫຼະ ຜູ້ທີ່ຊິເລືອກມາເນາະ ຫຼືວ່າຜູ້ທີ່ເລືອກມານະຢູ່ໃສ? ຢູ່ ມາເປັນຄູ່ຊີວິດ ແມ່ນ ເຫັນໜ້າເຫັນຕາເພິ່ນເດ້ເນາະ ຢູ່ນີ້ແຫຼະ ເປັນຈັ່ງໃດພີ່ນ້ອງເອີຍ ເຊື່ອຫຼາຍກໍ ໂດຍ ບິນໄດ້ຕົກດິນ ແມ່ນເນາະ ບໍ່ແຈ້ງຂອງບໍ່ຈິນ ຢູ່ໃນເຮືອນພຸ້ນແຫຼະ ຄືເອົາມາແລ້ວ ເອົາມາແລ້ວ ເອົາມາແລ້ວ ເພິ່ນມາແລ້ວ ແມ່ນ ເພິ່ນມາແລ້ວ ແຕ່ນີ້ເອື້ອຍເຂົາເວົ້າແບບວ່າ ເປັນຫຍັງຈຶ່ງໃຫ້ບ່າວແສນມາ ໃຫ້ທີມງານມາເປັນຜູ້ຫຼັກຜູ້ໃຫຍ່ໃຫ້ ກໍຄືແບບວ່າໃຫ້ເປັນຜູ້ຫຼັກຜູ້ໃຫຍ່ທາງເອື້ອຍເນາະ ໂດຍ ໃຫ້ຊ່ວຍຖາມເພິ່ນວ່າເພິ່ນມາຈາກໃສ ຈາກບ້ານໃດ ຈາກເມືອງໃດ ຫັ້ນນະ ຖ້າວ່າຈົງໃຈເອື້ອຍກໍແບບວ່າຢາກໃຫ້ຖາມເພິ່ນ ຢາກໃຫ້ເປັນຜູ້ໃຫຍ່ໃຫ້ຫັ້ນແຫຼະເນາະ ວ່າເພິ່ນຊິມາດີບໍ່ ຊິມາຈິງຈັງກັບເອື້ອຍບໍ່ ຫຼືເພິ່ນຊິມາຫຼອກລວງເອື້ອຍ ເພາະເພິ່ນກໍເປັນລຸ້ນນ້ອງແຮງຫັ້ນນະ ລຸ້ນນ້ອງອີກ ໂອ້ ລຸ້ນນ້ອງ ລຸ້ນນ້ອງບ່າວແສນອີກເດ້ ລຸ້ນນ້ອງບ່າວແສນອີກ ໂອ້ ເວົ້າຫຍັງເປັນລຸ້ນນ້ອງບ່າວສາລີອີກ ແມ່ນແທ້ແຫຼະ ຈັກປີ ເອື້ອຍຈັກປີແລ້ວນີ້ນະ ເອື້ອຍ 30 ປາຍແລ້ວ ປາຍ ປາຍເທົ່າໃດ? ປະມານ 36 ນີ້ແຫຼະ ອໍ 36 37 ເນາະ ໂດຍ 7 ປີເນາະ ແມ່ນ ແຕ່ບັດອັນຄູ່ຊີວິດເດ້ 22 ນີ້ແຫຼະ ເພິ່ນວ່າ 22 ຫຼືວ່າ 21 ນີ້ແຫຼະ ລາວເວົ້າມາ 20 ປີ ຫຼືວ່າ 21 ປີເນາະ ໂດຍ ບ່າວວຽດວ່າບ່າວວຽດນ້ອຍ ຍັງມີຜູ້ນ້ອຍກວ່າອີກຢູ່ ແຕ່ວ່າ ບໍ່ແລ້ວກໍຢາກໃຫ້ເພິ່ນອອກມາ ຖາມເພິ່ນວ່າ ໄປພົບໄປພໍ້ກັນແບບໃດນະ ຄຸຍກັນແບບໃດເນາະ ໃຫ້ໄປເອີ້ນເພິ່ນກ່ອນຊະເນາະ ມາ ມາໄດ້ ວ່າຊິເອີ້ນແລ້ວພີ່ນ້ອງ ເອົາ ຊິລົງ ໄສ ຍັງບັດນີ້ ຍັງຢູ່ນັ້ນນະແຫຼະ ໂອ້ ຍັງຊິມາຢູ່ ຍັງຫາຍບໍ່ ໂອ້ຍ ເນາະ ເປັນເຄີຍເນາະ ເອົາ ເຄີຍບໍ່ ເຄີຍເຂົ້າກ້ອງແບບເອື້ອຍເດ້ ໂອ້ ພຸ້ນມາແລ້ວ ໂອ້ ມາແລ້ວ ສະບາຍດີ ສະບາຍດີ ເອົາເອີຍ ໂອ້ ໄວ້ແຕ່ຕົ້ນເລີຍເນາະ ເປັນມົນບັດນີ້ເຮີ້ຍ ຢ່າໃສ່ ໂອ້ ຜົວໄທບ້ານພຸ້ນ ສະບາຍດີເນາະເຈົ້າເນາະ ເຮັດແບບຢູ່ວຽງເພິ່ນ ໂອ້ ຢູ່ວຽງມາ ເອົາ ພີ່ນ້ອງເອີຍເນາະ ເພິ່ນເປີດໂຕໄດ້ແລ້ວບັດນີ້ ພີ່ນ້ອງເອີຍເນາະ ວ້າ ແຕ່ຄືສີຫ່າງ ເນາະ ຍັງກໍມາອີກ ເບິ່ງກ່ອນ ພີ່ນ້ອງເອີຍເດີ ເປັນຫຍັງ ຍັງໃສ່ກໍໄດ້ ບໍ່ຈິດເອງກໍຍັງບໍ່ທັນໄດ້ເບິ່ງ ໂຕ ພີ່ນ້ອງເນາະ ເປີດໂຕແລ້ວ ພີ່ນ້ອງເອີຍເນາະ ເປີດໂຕແລ້ວ ມາມີແຕ່ຊິຖາມໄຖ່ເພິ່ນນັ້ນແຫຼະບາດນີ້ເນາະ ເປີດໂຕກໍຖາມເບິ່ງດູ ບໍ່ເຊນ ຄວາມເປັນໄປເປັນມາເນາະ ໄປພົບໄປເຈີກັນແບບໃດ ເຈົ້າຊື່ຫຍັງເກາະ? ຊື່ພິກ ພິກ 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 ພິກໄປພິກມາເດ້ເນາະ ຄືພິກຂີ້ໜູນີ້ບໍ່? ໂອເຄ ແມ່ນ ພິກ ພິກໄປ າ ບ່າວພິກເນາະ ກົບພິກຂຽດນະ ແມ່ນ ເນາະ ຢ່າໄປພິກໄປພິກມາເນາະ ວຽງເດ້ເນາະ ຊ່າງເພິ່ນແຫຼະ ເອື້ອຍກໍໄດ້ ເນາະ ຊື່ພິກ ອາຍຸຈັກປີເກາະ? ອັນນີ້ກໍບໍ່ຈື່ ບໍ່ຈື່ບໍ່? ປະມານ ແມ່ກໍບໍ່ໄດ້ບອກ ປະມານ 20 ປາຍນະ ເພິ່ນວ່ານະ ເພາະວ່າເບິ່ງທີ່ໜ້າທີ່ຕາກໍຂາດ ປະມານ 25 ປະມານນີ້ແຫຼະນະ ບໍ່ແຊງຄິດວ່າ 25 ແຫຼະ ເນາະ ປະມານ 21 22 ປີນີ້ ບໍ່ແມ່ນຫວາ? ເອື້ອຍກໍເວົ້າໄປຊື່ ເອື້ອຍກໍຖາມແມ່ເພິ່ນ ແຕ່ວ່າເຈົ້າໄດ້ເວົ້າຫຼືບໍ່? ບໍ່ ເວົ້າໄປຊື່ແຫຼະ ເອື້ອຍກໍ ເພິ່ນກໍບໍ່ຈື່ຫັ້ນນະ ເພິ່ນກໍບໍ່ຈື່ ເພິ່ນກໍບໍ່ຮູ້. ເອົາບ່ອນເບິດຊະເນາະ ເວົ້າ 25 ປີຊະ ຂ້ອຍວ່າ ບໍ່ແມ່ນດອກ 21 ປີ ເດົາເອົາອັນນີ້ເນາະ ເດົາອາຍຸພີ່ນ້ອງ ເອົາໄປມາເນາະ ປະມານ 25 ເນາະ ເອົາ ຈັ່ງໃດກໍແລ້ວແຕ່ອາຍຸພີ່ນ້ອງເນາະ ມາຖາມເລື່ອງ ເປັນຈັ່ງໃດຊະນ້ອງເນາະ ໄປພົບໄປພໍ້ກັນແບບໃດກັບເອື້ອຍວຽງ? ໂທລະສັບນີ້ແຫຼະ ພໍ້ກັນໂທລະສັບບໍ່? ໂທລະສັບ ແຊັດຫາກັນ ແຊັດຫາກັນ ເຈົ້າເປັນຄົນບ້ານໃດ? ບ້ານເກີດແທ້ຢູ່ເມືອງຍືນ ແຂວງຫົວພັນ ແຂວງຫົວພັນ ເມືອງຍືນລະວ່າ ເມືອງຍືນ ເມືອງຫົວພັນ ເມືອງຍືນ ຍືນ ຍືນ ຍືນບໍ່? ແມ່ນບໍ່? ຍືດ ຍືດໃດ ຍືດ ຍືດໄປ ຍືດ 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 ເມືອງຍືດ ແຂວງຫົວພັນ ແຕ່ວ່າບ້ານເກີດເມືອງນອນເດ້ ບ້ານເກີດເມືອງນອນກໍຢູ່ເມືອງຍືດ ເມືອງຍືດ ແຂວງຫົວພັນ ແຂວງຫົວພັນ ບໍ່ ເອົາ ນີ້ມັນກໍລະ ໂຕ ໄກບໍ່? ຈັກຮ້ອຍ ຄັນເຮົາເດົານີ້ມັນກໍຢູ່ໃນລະຫວ່າງ 700-800 ໂລພຸ້ນແຫຼະ ເລີຍວຽງຈັນອີກບໍ່? ເລີຍບໍ່? ເລີຍ ໄກແທ້ ໄກ ໄປກັບບາງທີເພິ່ນຈຸໃດວ່າມັກໄປສຳພາດ ເຮົາກໍໄປເຈີ ອໍ ທັງ ບາງທີ ເຈົ້າຮູ້ຈັກອັນບ່າວນັ້ນບໍ່ຊະ? ເຂດນັ້ນນະ ເຂດເໜືອນະ ເອົາ ເບິ່ງກ່ອນພີ່ນ້ອງ ກ່ຽວດອກເພິ່ນຊີ້ແຫຼະ ກໍແຊັດໄປເລື້ອຍໆ ເພິ່ນກໍໄດ້ ແຊັດໄປເລື້ອຍ ຕອບເພິ່ນ ແລ້ວກໍແຊັດໄປແຊັດມາ ແຊັດກັນ ແຊັດຫາກັນໄດ້ປະມານຈັກເດືອນ? ກໍວ່າຢູ່ປະມານ 2 ເດືອນແຫຼະ 2 ເດືອນ ຕອນມື້ນັ້ນກໍແຊັດຫາກັນ ຕອນແລກກໍໂທວິດີໂອຄໍ ເຫັນໜ້າເຫັນຕາກັນເລີຍຫັ້ນນະ ໂອ້ ກໍໂທທຸກມື້ ເຫັນກັນຕະຫຼອດ ຈຸດຊະນວນກ່ອນຊິມາຕົກລົງປູງໃຈມັກຮັກກັນອີ່ຫຼີນີ້ ຢູ່ໃນລະຫວ່າງເດືອນໃດ? ເດືອນນີ້ຫັ້ນແຫຼະ ເດືອນນີ້ ພາຍໃນເດືອນນີ້ເລີຍ ແມ່ນ ຕອນບຸນນີ້ແຫຼະ ບຸນອັນທາດຫຼວງນີ້ ໂດຍ ໂອ້ ໄປແລ້ວກໍເຫັນໜ້າເຫັນຕາ ແລ້ວກໍຖາມວ່າໂອເຄບໍ່ຊີ້ນະ ເອົາ ພໍ້ກັນມາກ່ອນແລ້ວ ຈຸດນັດພົບກັນນີ້ແມ່ນຢູ່ບຸນທາດຫຼວງ ບໍ່ ກ່ອນນັ້ນແລ້ວ ກ່ອນຫັ້ນອີກ ກ່ອນຫັ້ນແລ້ວ ແບບວ່າຄ່າລົດຄ່າຫຍັງເພິ່ນກໍອອກໃຫ້ ແລ້ວກໍຢາກໃຫ້ໄປເບິ່ງໜ້າເຫັນຕາກັນ ວ່າລົມກັນດົນແລ້ວນະ ອໍ ບໍ່ແລ້ວກໍພໍ້ກັນຢູ່ວຽງແລ້ວແມ່ນບໍ່? ໂດຍ ຈະໄປເຮັດງານກໍພໍ້ກັນຢູ່ວຽງແລ້ວ ໂດຍ ໂອເຄບໍ່ຊີ້ນະ ແລ້ວກໍຖາມເພິ່ນວ່າຮັບໄດ້ບໍ່ຊີ້ນະ ມັນຄົນລະລຸ້ນ ແລ້ວເພິ່ນກໍວ່າບໍ່ກ່ຽວ ເພິ່ນກໍໄດ້ ເພິ່ນກໍວ່າຊີ້ ແຕ່ເອື້ອຍກໍຖາມວ່າເຊື່ອໃຈເພິ່ນແຮງບໍ່ ກໍບໍ່ຮູ້ຄືກັນເນາະ ການຈິດໃຈໃຜລາວ ຕ້ອງເບິ່ງກັນໄປກ່ອນເນາະ ແມ່ນ ແລ້ວກໍຂະໜາດລູກກັບແມ່ກໍຍັງຜິດກັນເນາະ ໂດຍ ອັນນີ້ຄົນອື່ນມາຢູ່ນຳເຮົາຫັ້ນນະ ມາລົມກັນຊື່ໆ ແລ້ວເພິ່ນວ່າໂອເຄ ເຮົາກໍເຊື່ອຢູ່ ຖ້າວ່າບໍ່ເຊື່ອຈັກປີກໍມັນບໍ່ຮອດຂັ້ນນີ້ເນາະ ກໍເຊື່ອ ແລ້ວກໍບໍ່ເຊື່ອແດ່ເຄິ່ງໜຶ່ງ ເຊື່ອແດ່ ກໍບໍ່ຮູ້ວ່າເພິ່ນຊິໄປຈາກເຮົາມື້ໃດຫັ້ນນະ ນັ້ນແຫຼະ ຍັງວ່າໃຫ້ເອີ້ນນ້ອງມາ ເພິ່ນເປັນຜູ້ໃຫຍ່ໃຫ້ແດ່ ໃຫ້ຖາມເພິ່ນວ່າເພິ່ນມາແຕ່ໃສ ເພິ່ນມີຫຼາຍຄົນບໍ່ ມີພໍ່ມີແມ່ບໍ່ຊີ້ນະ ເອື້ອຍວຽງ ຄິດຈັ່ງໃດ ຈັ່ງໄດ້ຕັດສິນໃຈ ເນາະ ຄິດຈັ່ງໃດ ຈັ່ງໄດ້ຕັດສິນໃຈຕົກລົງປົງໃຈຊະເນາະ ກໍເພິ່ນແບບວ່າ ຖ້າວ່າເອື້ອຍແຕ່ກ່ອນເອື້ອຍກໍລົມຄົນ ເອື້ອຍກໍເວົ້າຄວາມຈິງເນາະ ລົມຢູ່ ມີເບິ່ງໂທລະສັບຊື່ໆ ທີ່ຜ່ານມາກໍລົມຄືກັນເນາະ ທີ່ຜ່ານມານີ້ລົມຄືກັນ ເອົ້າ 26 ປີ ປະມານນີ້ແຫຼະ ບໍ່ແຊງຄິດວ່າ 25 ແຫຼະ ເນາະ ໂທລະສັບເບິ່ງເກີນ ມັນປັ່ນບໍ່ໄດ້ເນາະ ປັ່ນບໍ່ໄດ້ແລ້ວ ເບິ່ງໄປເບິ່ງມາ ເບິ່ງໄປເບິ່ງມາໂທລະສັບກະເດີ ບໍ່ແຊງຄິດວ່າ 25 ແຫຼະ ເນາະ ປະມານ ມັນຕ້ອງໄດ້ຈ້ຳແບບນີ້ພີ່ນ້ອງ ມັນລິວບໍ່ໄດ້ພີ່ນ້ອງເນາະ ມັນມີແຕ່ເຮັດແບບນີ້ ຕູດບໍ່ໄດ້ເລີຍນະ ກຳລັງຟັງຂ່າວໄລ່ຂ່າວເຂັມເນາະ. ວ່າຢາກຮູ້ນະພີ່ນ້ອງເນາະ ວ່າຕົກລົງເນາະ ນັດມື້ນັດວັນກັນໄວ້ຂໍກັນແລ້ວບໍ່ພີ່ນ້ອງເອີຍ? ແມ່ນໆ ຊີ້ແຫຼະ ເພາະວ່າລາວ ເພາະວ່າກະທາງພໍ່ແມ່ເພິ່ນກໍບໍ່ມີຊີ້ບໍ່? ແມ່ນ ພໍ່ແມ່ເພິ່ນກໍບໍ່ມີ ນີ້ນະ ເອື້ອຍກໍໄດ້ລົມແລ້ວ ໂທຫາກັນຢູ່ ເຫັນໜ້າເຫັນຕາເພິ່ນຢູ່ ມື້ວານນີ້ກໍໂທ ແຕ່ເພິ່ນກໍວ່າບໍ່ມີ ແຕ່ວ່າເວົ້າແບບນີ້ແລ້ວກໍຈັກຊິວ່າຈັ່ງໃດເນາະ. ໂດຍ ກໍແລ້ວແຕ່ທາງເອື້ອຍວຽງຕັດສິນໃຈແລ້ວບາດນີ້. ແມ່ນ ເພາະວ່າຄື ເລື່ອງນີ້ມັນສາມາດເກີດຂຶ້ນໄດ້ໃດ ແຕ່ວ່ານີ້ກໍໄດ້ ເພາະວ່າຄືທາງເອື້ອຍເພິ່ນກໍຄືທາງ ກໍເປັນທາງຝ່າຍຍິງເນາະ ຄືທາງຝ່າຍນັ້ນເພິ່ນກໍຕ້ອງແບບວ່າມາເຮັດແບບມາໄຫວ້ມາຂໍ ຄືວ່າຄືນຳບ້ານເຮົາຊີ້ນະເນາະ. ໂດຍ ແຕ່ວ່າເອົາ ບັດນີ້ຖ້າເກີດວ່າມື້ໄຫວ້ມື້ຂໍເນາະ ມື້ເຮັດຮີດເຮັດຄອງມີຫຍັງແດ່ ແລ້ວກະຄ່າຂັນຂໍບໍ່ໄດ້. ໂດຍ ອັນນີ້ສົມມຸດວ່າຂໍເນາະ ມີໝູສອງໂຕ ໝູສອງໂຕ ເຮັດທາງບ້ານເອື້ອຍບໍ່? ແມ່ນ ອັນນີ້ເຮັດທາງບ້ານເອື້ອຍເນາະ. ເຮັດທາງບ້ານເອື້ອຍ ມີ ມີໝູສອງໂຕ ມີເຫຼົ້າໄຮ ເຫຼົ້າປ໋ອງ ໂດຍ ໂດຍ ແລ້ວກໍມີເງິນ. ໂອ້ ໂດຍ ເງິນເທົ່າໃດເງິນ? ໂອ້ ບໍ່ໄດ້ຫຼາຍດອກເນາະ. ເອົາ ກະເພາະວ່າເບິ່ງເນາະ ແມ່ນ ເນາະ ບໍ່ໄດ້ຫຼາຍດອກ 10 ລ້ານນີ້ແຫຼະ. ອໍ 10 ລ້ານ ໂດຍ 10 ລ້ານ ໂດຍ ອັນນີ້ຄືເຂົ້າພ້ອມມື້ຂໍບໍ່? ແມ່ນ ມື້ຂໍບໍ່ນີ້. ອັນນີ້ວ່າມື້ຂໍບໍ່ນີ້ ເລື່ອງຄ່າດອງເດ້ສະບັດ ເລື່ອງຄ່າດອງເຈົ້າເດ້. ຄ່າດອງມັນຕ່າງຫາກຕົວນີ້. ໂອ້ ຖ້າ ເທົ່າໃດສະບັດ? 10 ລ້ານ. ໂອ້ຍ ຂໍຊື່ 10 ລ້ານ. ໂອ້ ຂໍ ມີຄຳບໍ່ມີຫຍັງເດ້ເນາະ. ບໍ່ມີຄຳບໍ່? ໂອ້ຍ ບໍ່ມີຄຳບໍ່? ມື້ແຕ່ງນະມີ. ເອົ້າ ໂອ້ ນະ ກຳລັງຊິດີໃຈບໍ່? ມື້ແຕ່ງນະມີ ກໍມີ ກໍໃຫ້ໄດ້ຫານຳກັນເລີຍ ມີກໍໄດ້ລະ ມີເນາະ. ໂອ້ຍ ປວດແຂ້ງແທ້ນີ້ພີ່ນ້ອງເອີຍເນາະ. ເອົາໂລດ ເອົາໂລດ ຕາມສະບາຍ. ໂອ້ຍ ເຈັບແຂ້ງກ່ອນເດີ ເອົາບ່ອນຈ່ອຊະເນາະພີ່ນ້ອງ. ໂອ້ຍ ປວດແຂ້ງເລີຍ. ໂດຍ ຄືມື້ຂໍນີ້ມີໝູສອງໂຕ ແມ່ນ ມີເງິນ 10 ລ້ານ ມີເຫຼົ້າໄຮ ໂດຍ ເຫຼົ້າປ໋ອງ ໂດຍ ເປັນເປັດເປັນໄກ່ເດ້ ມີບໍ່? ບໍ່ ມີແຕ່ໝູສອງໂຕຊື່ ໂຕ ໂດຍ ແລ້ວກະເງິນ ໂດຍ 10 ລ້ານ 10 ລ້ານ ສະເພາະມື້ຂໍ ຄ່າກັນຂໍຫັ້ນ. ແມ່ນ ໄກ່ເຂົ້າເຮືອນເນາະ. ໄກ່ເຂົ້າເຮືອນໄປ ເນາະ ປະຕູໄວ້ຮັບ ໄປ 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 ອັດປະຕູໃໝ່. ຂໍຄືມາໜັກແທ້ 10 ລ້ານເນາະ. ອໍ ອັນນີ້ຄື ແຕ່ວ່າເລື່ອງເຂົາ ມັນສົມມຸດວ່າເຮົາວາງມື້ນັ້ນກະ ຫຼືວ່າສະເພາະມື້ນັ້ນຊີ້ບໍ່? ຮະ? ບໍ່ໄດ້ກ່ຽວກັບຄ່າດອງບໍ່ນີ້? ບໍ່ໄດ້ ບໍ່ກ່ຽວກັບຄ່າດອງເດ້ເນາະ. ຄັນຂໍໄດ້ ຄ່າດອງເທົ່າໃດບັດນີ້? ອັນນີ້ເອື້ອຍລົມຜູ້ຫຼັກຜູ້ໃຫຍ່ແລ້ວ ແມ່ນບໍ່? ພັນກັນບໍ່ໄດ້ບໍ່? ຈັກເອົາແບບປີດໆປາຍໆມັນຊະ. ເອົາ ກະຈັກ ຄືວ່າຫັ້ນເດ້ ອັນນີ້ເພາະວ່າເອື້ອຍສາວມືສອງໄດ໋. ສາວມືສອງ ລາຄາແພງແມ່ນບໍ່? ລາຄາຖືກ ຜູ້ສາວນະກວ່າຫັ້ນ 2 ເດືອນກວ່າຫັ້ນໄດ໋. ຄັນຂໍຫັ້ນໄດ໋ນ້ອງເອີຍ. ຄັນຂໍ 10 ລ້ານເດ້ນີ້ ເອົາໄປຜູ້ສາວເພິ່ນ 20 ລ້ານຢູ່. ໂອ້ ກວ່າຫັ້ນ. ນ້ອງເລີຍຄິດ ນ້ອງເລີຍກວ່າຫັ້ນ. ອັນນີ້ຄືຊະ ຮູ້ແລ້ວ ບາດນີ້ຄ່າດອງ ບໍ່ ຍັງບໍ່ຮູ້ ອັນນີ້ເອື້ອຍຍັງບໍ່ໄດ້ຖາມເຮົາຂັ້ນນັ້ນ. ເອົ້າ ເອື້ອຍຍັງບໍ່ມີຄຳຕອບອັນນີ້. ເລື່ອງຄ່າດອງນີ້ມັນຂຶ້ນກັບຄົນສອງຄົນເວົ້າກັນໄດ໋. ບໍ່ໄດ້ເນາະ ມັນມີຕາມໃດ ບໍ່ໄດ້ ມີໃນບ້ານເຮົາ ບໍ່ແມ່ນໃດ໋ ບໍ່ໄດ້ ກັບເມຍ ເອົາແຕ່ລູກເວົ້າກັນໄດ໋. ບໍ່ ຄັນອັນນີ້ນະ ເອົາແຕ່ລູກເວົ້າກັນ ມັນແມ່ນມັນ ເຂົາຊິເວົ້າແບບວ່າຈັ່ງ ຊີ້ ມີບໍ່ສາຢູ່ບ້ານເອື້ອຍ? ຮີດມັນຫັ້ນເທົ່ານີ້ເນາະ ແລ້ວສົມມຸດວ່າເຂົາຜົວເມຍເຂົາຊິເວົ້າເອົາໄກກວ່າຫັ້ນໄດ້. ອໍ ແຕ່ຮີດນະມັນຢູ່ຈຸດຢູ່ແລ້ວ ບໍ່ໄດ້ເດ້. ອໍ ສ່ຳນີ້ກໍຄືສ່ຳນີ້. ແຕ່ເອື້ອຍນີ້ເອົາຕາມຮີດ ເອື້ອຍບໍ່ ຕັດສິນໃຈແລ້ວເນາະ. ໂດຍ ຕັດສິນໃຈພ້ອມທີ່ແບບວ່າ ໂດຍ ຊິແບບວ່າສ້າງສານຳກັນຊີ້ນະເນາະ. ໂດຍ ເຮົາກະຮັກແພງກັນເບິ່ງແຍງກັນໄປເນາະ. ໂດຍ ຜິດຖືກຈັ່ງໃດກໍອະໄພໃຫ້ກັນພີ່ນ້ອງເນາະ. ຍັງບໍ່ມີ. ພີ່ນ້ອງເອີຍເນາະ ຟັງຍາວຄລິບນີ້ກໍໄດ້ເນາະ ຟັງຍາວຄລິບນີ້ເດີພີ່ນ້ອງເດີເນາະ. ກໍຖືວ່າໃນເລື່ອງການໄຫວ້ການຂໍນີ້ຍັງເດີພີ່ນ້ອງເດີເນາະ ຍັງບໍ່ທັນໄດ້ຮູ້ ພຽງແຄ່ວ່າຢາກໃຫ້ທາງບ່າວແສນເພິ່ນນີ້ໄປຖາມໄຖ່ເນາະ ຫຼືວ່າໄປທຳຄວາມຮູ້ຈັກເນາະ ກັບທາງແຟນເພິ່ນຫັ້ນແຫຼະພີ່ນ້ອງເອີຍ. ໃນເລື່ອງເນາະ ຄຳວ່າຢ້ານເນາະ ຝ່າຍຊາຍເປັນແນວນັ້ນແນວນີ້ເນຍ ມັນບໍ່ກ່ຽວກັນກັບທາງທີມງານເດ້ພີ່ນ້ອງເນາະ. ມັນຂຶ້ນຢູ່ກັບຄົນສອງຄົນເນາະ ເຈົ້າໄວ້ໃຈເນາະ ເອື້ອຍວຽງໄວ້ໃຈເນາະ ຈຶ່ງສາມາດຢູ່ນຳກັນໄດ້ເນາະ. ຄືທາງແຕ່ເຮົານີ້ບໍ່ໄດ້ໂອ້ບໍ່ໄດ້ລົມ ບໍ່ໄດ້ຄຸຍນຳນີ້ ເຮົາກໍໄດ້ເປັນແຕ່ ເຈົ້າຊື່ຈັ່ງໃດເນາະ ບ້ານໃດ ເທົ່ານັ້ນຫັ້ນນະ ພີ່ນ້ອງເອີຍ. ເລື່ອງການຕັດສິນໃຈຕ່າງໆເນາະ ຂຶ້ນຢູ່ກັບທາງເອື້ອຍເນາະ ໄດ້ຄຸຍກັນຫັ້ນແຫຼະ ພີ່ນ້ອງເດີເນາະ. ຖືວ່າພໍມາຟັງເບິ່ງເດີ ພີ່ນ້ອງເດີເນາະ ພໍຟັງເບິ່ງໃນເລື່ອງຄ່າສິນສອດຂະໜົມຂະຫຼອງນີ້ ກໍຖືວ່າສຳລັບບ່າວຈິດ ໂອ້ ເນາະ ຢາກໜັກເດ້ ພີ່ນ້ອງເນາະ ໜັກພໍສົມຄວນ ໜັກພໍສົມຄວນຢູ່ເນາະ. ໂຕ ຄືເວົ້າແດ່ແຫຼະຊັ້ນເນາະ ບ້ານໃຜບ້ານລາວບໍ່ຄືກັນ ພີ່ນ້ອງເອີຍ. ຄືທາງບ້ານເຮົານີ້ ຄຳເລື່ອງອັນນ່າ ເວົ້າຂໍອະນຸຍາດນຳເນາະ ເປັນສາວແມ່ຮ້າງນີ້ກໍຊິບໍ່ໄດ້ໜັກຂະໜາດນັ້ນ ຄືເວົ້າແດ່ແຫຼະ 10 ລ້ານນີ້ບໍ່ໄດ້ລວມທັງຄ່າດອງນີ້ ມັນກະໂຫດຢູ່ເນາະ ກະໂຫດຢູ່ ແຕ່ກະຄືເວົ້າແຫຼະ ພີ່ນ້ອງເອີຍ ບໍ່ໂຫດສຳລັບກັບທາງຜູ້ທີ່ວ່າເຮົາມັກ ສ່ຳໃດກໍສູ້ ຄືເວົ້າແດ່ແຫຼະ. ແຕ່ກໍເປັນກຳລັງໃຈໃຫ້ເນາະ ທັງຝ່າຍຊາຍເດີເນາະ ທັງຝ່າຍຊາຍນຳ. ຈຸດປະສົງເນາະ ຫຼັກໆເລີຍມື້ນີ້ນະ ໄດ້ມາແຈ້ງພີ່ແຈ້ງນ້ອງນຳຄືກັນເລີຍ ກໍຮູ້ ກໍຊິຟັງຍາວນະ ຍ້ອນບ່າວຈິດເອງກະບໍ່ທັນໄດ້ຮູ້ລາຍລະອຽດປານໃດ ໃນເລື່ອງຂອງທາງອັນນ່າ ເອື້ອຍວຽງເພິ່ນ ພີ່ນ້ອງເອີຍ. ມີແຕ່ວ່າສຳລັບມື້ການໄຫວ້ການຂໍນີ້ຍັງເດີ ພີ່ນ້ອງເດີເນາະ ຍັງບໍ່ທັນໄດ້ຮູ້ສິນສອດຄ່າດອງຂອງທາງເອື້ອຍວຽງເດີເນາະ. ອັນນີ້ກໍຍັງບໍ່ຮູ້ ບໍ່ສາມາດບົ່ງບອກໄດ້ເນາະ ຕ້ອງໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນເວົ້າກັນເອງວ່າຊັ້ນນະ ພີ່ນ້ອງເອີຍ. ຄືທາງເອື້ອຍວຽງນີ້ຮູ້ແຕ່ວ່າ ຈຸດປະສົງຫຼັກໆແມ່ນສາວແມ່ຮ້າງນີ້ແມ່ນເທົ່ານີ້ເທົ່ານີ້ເນາະ ມີງົວແດ່ ມີໝູແດ່ເນາະ ມີເງິນແດ່ ມີຄຳແດ່ ໂອ້ ຖືວ່າຈັ່ງໃດກໍຕາມແຕ່ເນາະ ຊິເອົາໃຜມາຢູ່ນຳເນາະ ກະເຮົາຕ້ອງເບິ່ງຫັ້ນແຫຼະ ພີ່ນ້ອງເອີຍເນາະ ເບິ່ງວ່າເຂົາຮັກລູກເຮົາແທ້ບໍ່ເນາະ ເຮົາຮັກເຮົາແລ້ວຕ້ອງຮັກລູກເຮົານຳເນາະ ເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ກະບອກແບບນີ້ເນາະ ສ່ວນເລື່ອງອື່ນນະ ເອື້ອຍວຽງເປັນຄົນຕັດສິນໃຈເອງເນາະ ເພາະວ່າຄືທາງເອື້ອຍນີ້ໄດ້ເປັນຜູ້ໂອ້ລົມກັນເດ້ເນາະ ເປັນຜູ້ໂອ້ລົມກັນ ບໍ່ແມ່ນວ່າຄືທາງແຕ່ເຮົານີ້ກໍບໍ່ຈັກນຳເນາະ ວ່າຄຸຍກັນແນວໃດເນາະ ເຄີຍເຫັນກັນມາກະເຄີຍເຫັນກັນມາກ່ອນເນາະ ກະເບິ່ງໃຈກັນກະຖືວ່າຄືຊິຊາບກັນດີຫັ້ນແຫຼະເນາະ ມີແຕ່ວ່າຈັ່ງໃດຈັ່ງໃດກະເລື່ອງລາວໃນອະນາຄົດນະ ເຮົາບໍ່ຈັກ ເລື່ອງລາວໃນອະນາຄົດນະ ມີແຕ່ວ່າຕອນທີ່ເຮົາຮັກແພງເນາະກັນຢູ່ ກະເຮັດໃຫ້ມັນເຖິງເນາະ ເຮັດໃຫ້ມັນຖືກຕາມທີ່ວ່າຈຸດປະສົງ ຫຼືວ່າຕາມຫຼັກການມັນຫັ້ນແຫຼະເນາະ ໂຕນີ້ນະ ເລື່ອງລາວໃນອະນາຄົດນະ ບໍ່ມີຜູ້ໃດຮູ້ຈັກວ່າຊິໄປຮອດໃສເນາະ ເປັນຝັ່ງເປັນຝາຮອດໃສ ນີ້ກໍບໍ່ໃຫ້ຄິດໄປໄກອີກເນາະ ມີແຕ່ວ່າຕອນນີ້ເນາະ ເຮົາຮັກເຮົາແພງກັນ ເຮັດເລີຍເນາະ ແບບນີ້ແຫຼະ ສຳລັບທາງບ່າວຈິດຄິດເນາະ. ຢ່າໄປຢ້ານມັນເນາະ ບໍ່ຕ້ອງຢ້ານມັນກໍໄດ້ວ່າ ເລື່ອງລາວໃນອະນາຄົດຕໍ່ໄປວ່າ ຢ້ານມັນມີເລື່ອງລາວຈັ່ງຊັ້ນຈັ່ງຊີ້ ຢ້ານຕົວະຢ້ານອຳກັນເນາະ ມີແຕ່ວ່າ ເອົ້າ ເຮົາຄຸຍກັນແນວໃດເນາະ ເຮົາວ່າກັນແນວໃດກະເບິ່ງຄັກໆຫັ້ນແຫຼະເນາະ. ພຸ້ນ ທາງນັ້ນກໍແລ້ວລະບໍ່? ເຮັດຢູ່ເຮັດກິນ ທາງນ້ອງກໍໄດ້ ພີ່ນ້ອງເນາະ ກັບທາງສາມີນາ ພາກັນເຮັດກິນ ເຮັດກິນກໍຊົມມານີ້ ທອດປາ ສະບາຍດີ ສະບາຍດີ ທອດປາ ທອດປາ ພີ່ນ້ອງເອີຍເນາະ. ຖືວ່າຟັງໄປເດີພີ່ນ້ອງເດີເນາະ ດຽວມີໂອກາດບ່າວຈິດເອງຊິຂຶ້ນໄປຕາມຖ່າຍນຳເນາະ. ກະກ່ອນອື່ນກະສະແດງຄວາມເນາະ ຍິນດີກັບທາງເອື້ອຍວຽງເນາະ ຮັກແພງກັນເນາະ ຄ່ອຍເວົ້າຄ່ອຍວ່າກັນເດີເນາະ. ອາຍຸບໍ່ກ່ຽວຫັ້ນແຫຼະ ຂໍພຽງຮັກແພງກັນ ເຂົ້າໃຈກັນເນາະ ແລະກະສິ່ງທີ່ສຳຄັນ ການຜິດການຖຽງກັນ ບໍ່ເຂົ້າໃຈກັນນີ້ ມັນກໍມີຢູ່ແຫຼະ ຜົວເມຍເນາະ ແຕ່ວ່າຕ້ອງອົດຕ້ອງທົນ. ທາງເອື້ອຍລາວກໍຜ່ານປະສົບການມານີ້ ກໍຄືຊິຫຼາຍກວ່າທາງບ່າວຈິດ ພີ່ນ້ອງເອີຍເນາະ ທາງທີມງານຢູ່ແລ້ວ ມີແຕ່ຄ່ອຍ ສະບາຍດີ ຈົນບໍ່ມີສຽງ. ສະບາຍດີ. ທາງສາວມີນາທອດປາເບິດແລ້ວນີ້. ຍັງ. ເອີ ຈະໄປກິນມື້ອື່ນ ມື້ໄປແກ່ເຂົ້າ. ບໍ່ທອດແລ້ວຢ້ານບໍ່ແຊບ. ທອດແລ້ວເດີ. ບໍ່. ມັນຊິເນົ່າແຫຼະ. ເນົ່າ ໃສ່ຕູ້ເລີຍ. ໃສ່ເລີຍ. ເອີ ມາ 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 ພີ່ນ້ອງ. ໂອ້ຍ ເປັນຕາແຊບແທ້ອັນນີ້ເນາະ ຈ້ຳໝາກພິກແດ່. ບ່ວງບໍ່ໄດ້ມາບໍ່? ບໍ່. ເຮີ້ຍ ສົ້ມໄປຈັດການເດີ ສົ້ມ. ມີແຈ່ວໝາກພິກເນາະ ສາວມີນາເຮັດກິນແຊບໆ ພີ່ນ້ອງເອີຍເນາະ. ແລ້ວກະແກງເນາະ ແກງຊີ້ນໝູ ພີ່ນ້ອງເອີຍເນາະ. ທອດປາ. ທອດປາ. ອ້າວ ຄືທອດເປັນນະ ເຮັດແນວໃດຄືທອດເປັນແທ້ນີ້? ທອດເປັນບໍ່? ໂອ້ ຫອມກຸ້ມໆ. ບໍ່ຍາກ. ຍາກບໍ່? ເຮັດແບບໃດ? ໃສ່ກະທະໂລດ. ໂອ້ຍເນາະ ເຮີ້ຍເນາະ ນັ້ນແຫຼະ ຈັ່ງວ່າຄຸຍເລື່ອງພັງເນາະ ບໍ່ໄດ້ກໍພັງ. ເອື້ອຍວຽງເພິ່ນມີຄອບມີຄົວແລ້ວ ສາວມີນາເອີຍ ລາວມີແຜນແລ້ວ ລາວມີແຜນແລ້ວ. ເອື້ອຍວຽງນະ. ເອື້ອຍວຽງ ເອື້ອຍວຽງ. ອໍ ບໍ່ໄດ້ທຳມະດາເນາະ. ແຕ່ວ່າຊິໄດ້ກິນຕອນບໍ່ຈັກອັນນີ້ເນາະ. ໂອ້ຍ ຊິໄດ້ກິນຊີ້ນແລ້ວບັດນີ້. ໄດ້ກິນຕອນບໍ່ຈັກແຫຼະອັນນີ້ເນາະ. ເອົາ ຈັ່ງໃດກໍຂໍໃຫ້ອັນເນາະ ສົມຫວັງດັ່ງໃຈປາດຖະໜາເນາະ. ແຊບ ແຊບ. ເອີ ຢ້ຽມ ຢ້ຽມ. ຢ້ຽມ ຢ້ຽມ. ແຊບບໍ່? ແຊບ ແຊບ. ແຊບບໍ່? ແຊບ ແຊບ. ເອີ ພີ່ນ້ອງເນາະ. ມາ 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 ຖືວ່າລຸ້ນໄປບັດນີ້ ມື້ໄຫວ້ມື້ຂໍຊິເປັນແບບໃດເນາະ ເຮົາຕ້ອງວ່າກັນອີກເທື່ອ ພີ່ນ້ອງເອີຍ. ຂ້ອຍຍັງບໍ່ເຄີຍເຫັນເລີຍ. ລາວຫາກໍເປີດມື້ນີ້ບໍ່? ຄືກັນ ຄືກັນ ເຮົາບໍ່ຈັກດອກ. ໄປຊັ້ນ ດຽວກິນເຂົ້າກ່ອນ ພີ່ນ້ອງເອີຍເນາະ. ເອົາ ຕິດຕາມຮັບຊົມຕໍ່ໄປເດີພີ່ນ້ອງເດີ ວ່າຊິເປັນຈັ່ງໃດເນາະ. ໂດຍ ສະບາຍດີ ສະບາຍດີ.